ທັງເຈົ້າກໍຊິຮູ້ຢູ່ດອກເນາະ. ຮູ້ຢູ່ດອກ. ມີແຕ່ວ່າ ຄຳວ່າມີໄມ້ແນວນັ້ນນະ ແນະນຳໃຫ້ແບບສຸດເລີຍ. ແມ່ນ. ຖ້າວ່າເຮົາມາຕໍ່ມັນນີ້ ຄວາມແຂງແຮງກໍຄືເວົ້າຫັ້ນແຫຼະ ມັນບໍ່ແໜ້ນໜາ. ເພາະວ່າທາງບໍ່ໂຕນກໍໄດ້ຢູ່ ກໍຄຳແນະນຳນີ້ແຫຼະ ພີ່ນ້ອງເອີຍ ກໍເພາະວ່າມັນ ອາໄສໝູ່ຄູ່ນີ້ນະ ຊ່ອຍກັນເບິ່ງນີ້ແຫຼະ ຊ່ອຍກັນນີ້ແຫຼະ. ໂດຍ ເພາະວ່າມັນ ມີແຕ່ບ່າວໄລຜູ້ດຽວນີ້ກະໄປບໍ່ລອດຄືກັນນະ ພີ່ນ້ອງເອີຍ. ກະໂຕໃດໄດ້ເຮົາກະບອກກັນຊ່ອຍກັນນີ້ແຫຼະ. ບໍ່ໄດ້ກະບໍ່ເກັ່ງ ພີ່ນ້ອງເອີຍ. ຄືກັນເນາະ ກະເຮັດໄດ້ ຂໍຄຳແນະນຳນຳໝູ່ຜູ້ຜ່ານປະສົບການນີ້ແຫຼະ. ເພາະວ່າກະໄອ້ເຮົານັ້ນໄດ້ຢູ່ ເວົ້າຄຳແນະນຳໂນ່ນນັ້ນ ແຕ່ວ່າກະພຸ້ນແຫຼະ ຫຼັກໆເລີຍກະແມ່ນຜູ້ຮ່ວມມີງົບສົມທົບນຳ ໂດຍ ແລ້ວກະລອງເວົ້າລອງຄຸຍກັນເບິ່ງ ໂດຍ ວ່າແບບນັ້ນແບບນີ້ ໝູ່ເຫັນດີນຳບໍ່? ທາງລາວກໍເຄີຍຮັບເຮັດເຮືອນຢູ່ບໍ່? ທາງບ່າວແກ້ວລາວກໍ ຄັ້ງແລກລາວວ່າ ຖາມມື້ນັ້ນກໍຍັງສັ່ນບືນໆລາວໆຢູ່ລາວກໍ ບໍ່ຮູ້ເລີຍ. ບໍ່ຮູ້ເລີຍລາວວ່າ ອາໄສເຈົ້ານີ້ແຫຼະລາວວ່າ. ຕ່າງຄົນຕ່າງອາໄສກັນ. ໂດຍ ລາວກໍຍັງບໍ່ເຂົ້າໃຈກັບວຽກປານໃດນະ ເບິ່ງ ລາວກໍຍັງບໍ່ຄ່ອຍເຂົ້າໃຈກັບວຽກປານໃດ ເພາະວ່າລາວກໍມືໃໝ່ ເວົ້າງ່າຍໆກັນເນາະ. ຖືວ່າທົດລອງເລີຍໄດ້ເນາະ. ທົດລອງເລີຍ ທົດສອບເລີຍໄດ້ນີ້ເນາະ. ທົດສອບເລີຍ. ປ່ອຍລອຍ ປ່ອຍລອຍ ແກ້ມນ້ອງປ່ອຍລອຍ ໃສ່ ຄືມ່ວນຢູ່ເວີຍ. ໄດ້ເທົ່ານີ້ແຫຼະ. ສອງຄຳກໍຍັງເອີ້ນເຖົ້າວ່າຕິ. ໂອ້ ມາແຮງເດີ ຊິບອກໃຫ້ ໃນຕິກຕົງຕິກຕັອກນັ້ນ. ໂອ້ຍ ເພງລາວນັ້ນກໍໄດ້ເນາະ. ໂອ້ຍ ນ້ຳຢຽບມັນ ນ້ຳແທງຕີນ ວ່າຊິວ່າແກ້ມນ້ອງໄປລອຍຄັກອີ່ຫຼີນະ. ວ່າຊິຄ້າງອ້ອຍໆເດ້ເພິ່ນ. ສະບາຍດີ ບໍ່ໄດ້. ເອົາ ພີ່ນ້ອງ ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເດີພີ່ນ້ອງເດີ. ພົບເຈີກັນເນາະ ອີກໃນຄລິບນີ້ ກະເຂົ້າມາເບິ່ງກ່ອນເນາະ ຕຽມກະກຽມສະຖານທີ່ ຕຽມພ້າໄມ້ບໍ່ອ້າຍ? ໃຫ້ລາວເຊັກເຄື່ອງກ່ອນ. ເນາະ ເອົາມາຮົ່ມດີກວ່າເຊັກເຄື່ອງກະ. ເອົ້າ ຢູ່ແດດເດ້. ມັນໜາວບໍ່? ມັນໜາວ. ເຈົ້າຢ່າເວົ້າໃຫ້ນັ້ນເດ້ ຢູ່ ຊວນຂ້ອຍເຂົ້າຮົ່ມຕອນນີ້ຜິດກັນເນາະ. ບໍ່ ບໍ່ໄຫວເດ້ຕິເຮີ້ຍ. ບໍ່ໄຫວເດ້. ຕາຍ ຊ່າງເວົ້າແທ້ອັນນີ້ເນາະ. ຢູ່ແດດພີ້ແລ້ວ. ບັດຂຸດຂຸມຂຸດແຮ່ມັນຊິບໍ່ແຂງບໍ່ໂຕບໍ່ອັນນີ້? ດິນບັດດິນ ທາງອ້າຍເພິ່ນວ່າເສົາຝັງເອົາເລີຍນະ. ເພາະວ່າເອົາເປັນເສົາກົມ ເສົາກົມເອົາ. ມັນໄມ້ແດງເດ້ ໄມ້ແດງແຫຼະ ເອົາມາປອກເປືອກ ແລະ ທາສີສະແລັກເອົາ ກັນປວກ. ແມ່ນ ໄມ້ແດງມັນກົມງາມດີລາວວ່າ. ໂອ້ ກະຄັກແລ້ວເຂົາວ່າເນາະ. ລອງເຮັດແບບໃໝ່ເບິ່ງນຳ. ສູດໃໝ່ບໍ່? ສູດໃໝ່. ໂອ້ ໄດ້ການແດ່ນະ. ລອງເບິ່ງພີ່ນ້ອງເອີຍ ວ່າອອກມາແບບໃດ ເພາະວ່າເຮົາເຮັດມາແຕ່ລະເທື່ອກໍມີແຕ່ຫຼ່ຽມເນາະ. ຜ່າ. ແມ່ນ ຜ່າຫຼ່ຽມ ແຕ່ວ່າທາງອ້າຍເພິ່ນວ່າຢາກເຮັດຊົງໂມເດີນເນາະ ຢາກໄດ້ຊົງໂມເດີນ. ບໍ່? ເນາະ ແຕ່ວ່າຊົງໂມເດີນກະ ເຄື່ອງມັນກະຊິບໍ່ ພວກໄມ້ພວກຫຍັງກະຊິບໍ່ເປືອງສ່ຳຊົງຈົວໄດ໋. ເຈົ້າວ່າບໍ່? ມັນກໍແຄ່ ແມ່ນ ໂຕເບີດກັບໂຕນັ້ນລົງມາຊື່ໆ. ມັນກໍຊິບໍ່ ເພາະວ່າຊົງຈົວນີ້ມັນຫຼາຍເດ້. ຊິກແຊັກ ຊິກແຊັກ ນູ່ນນີ້ນັ້ນ. ແມ່ນ. ກໍດີແລ້ວເນາະ ໄດ້ແລ້ວບໍ່ເສົາ? ແລ້ວອ້າຍເພິ່ນໄປຖາມວ່າເພິ່ນຂາຍຕົ້ນລະ 350,000 ໄດ໋. ເຫັນແລ້ວບໍ່ນະ? ເຫັນແລ້ວ ລາວໄປເບິ່ງນະ. ບໍ່? ໂດຍ. ໄມ້ແດງ ໄມ້ແດງ. ໂອ້ຍ ຫິບເອົາ ຊັ້ນກໍວ່າໃຫຍ່ສ່ຳໃດອ້າຍ? ມາພີ້ ມາພີ້ ບໍ່ໄດ້ ໃຫຍ່ສ່ຳໃດນະ? ໃຫຍ່ເຕີບບໍ່ຕູນເລີຍ. ອັນຊາລາວໄມ້ທີ່ວ່າລາວແທກມາໃຫ້ເບິ່ງນະ ປະມານ ເຮົາບົງລະປະມານ ຄັນວ່າເຮົາບໍ່ຜ່າບໍ່ຫຍັງກໍໄດ້ຢູ່ປະມານໜ້າ 18 ຫຼື ໜ້າ 20 ນີ້ໄດ້ຢູ່. ໂອ້ ຄຳໄດ້ສ່ຳນັ້ນມັນກໍສຸດຍອດໄດ້ແລ້ວນະ. ປະມານນັ້ນ. ຄັນຜ່າກໍຊິບໍ່ໄດ້. ແຕ່ວ່າໄມ້ແດງມັນເຮັດເສົາກົມກໍງາມ. ເນາະ ເຮົາ ເພາະວ່າມັນແຫ້ງ ເຮົາທາສີສະແລັກເຮົາ ໂອ້ ຄັກ ປອກເປືອກ. ແມ່ນ ເປືອກມາເວົ້າ ໄດ້ເລື່ອງເລີຍແຫຼະ. ຂັດໆ ແລ້ວກໍທາສີ. ປັບໝາກສິບເລີຍ. ປັບໝາກສິບເລີຍ. ໂອ້ຍ ເນາະ ລາວວ່າເລື່ອງໄມ້ ເລື່ອງໄອ້ໄມ້ເຄື່ອງໄມ້ຫຍັງ ອ້າຍລາວວ່າຊິໃຫ້ເຮົາ ໃຫ້ຊື້ເປັນຕົ້ນນະ ອ້າຍລາວຊິຜ່າເອົາ ລາວວ່າ. ຂ້ອຍເລີຍຖາມວ່າ ມັນຊິບໍ່ຊ້າບໍ່ອ້າຍ? ລາວວ່າປະມານ ຊັ້ນຢ່າງຊ້າປະມານອາທິດໜຶ່ງ ລາວວ່າກະໂອເຄ ເຂົາວ່າເນາະ. ກະຖືວ່າບໍ່ຊ້າເນາະ. ທຳມະດາແຫຼະ ທຳມະດາ. 7 ມື້ 8 ມື້ນີ້ໂອເຄວ່າ. ແມ່ນ ຄັນວ່າມັນທິດໜຶ່ງສອງທິດໄປແລ້ວກະມັນຊ້ານະ. ຂ້ອຍກໍເລີຍວ່າຄັນມັນຮອດພຸ້ນແຫຼະ ຊິຊື້ເອົາໃນຮ້ານ ແຕ່ອ້າຍລາວວ່າປະມານອາທິດໜຶ່ງລາວວ່າ. ໂອເຄ ເຂົາວ່າເນາະ. ແມ່ນ ກໍບໍ່ດົນ ມັນກໍຊິລົດຕົ້ນທຶນລົງມາອີກ ລົດຄ່າໃຊ້ຈ່າຍ ລົດຄ່າໃຊ້ຈ່າຍລົງມາ. ແມ່ນໆ ກໍເຫັນດີນຳຢູ່. ອ້າຍລາວໄປຖາມເບິ່ງແລ້ວວ່າ ງົບທີ່ຊື້ໄມ້ເປັນຕົ້ນນະ ຢູ່ໃນ 5 ລ້ານ 6 ແສນ ລວມທັງໄມ້ເຄື່ອງທີ່ຊິຜ່າເຮັດຫຍັງຄົບເບິດຫັ້ນນະ. ພວກແປ້ນ ພວກໄມ້ເສັ້ນ ພວກແປ້ນໜ້າຊິໄດ້ ແຕ່ແປ້ນປູນີ້ໜ້າຊິໄດ້ຢູ່ເນາະອ້າຍເນາະ. ເບິ່ງຄືຊິໄດ້. ແປ້ນປູນີ້ໄດ້ ແຕ່ວ່າພວກແປ້ນຜານີ້ຢ້ານບໍ່ໄດ້ລາວວ່າ. ຄັນເປັນແປ້ນຜານະ ແຕ່ວ່າເຄື່ອງອີ່ຫຍັງ ເຄື່ອງອີ່ຫຍັງນີ້ໄລ່ຄົບເບິດລາວວ່າ. ພວກໄມ້ ໄມ້ເສັ້ນ ໄມ້ສີ່ແປດ ອີ່ຫຍັງກໍໄດ້ເບິດ. ໂອ້ ພວກຄືພວກຄາງມາ ໂດຍ ໄມ້ຕອກໄມ້ຕົງມັນນະນະ. ແມ່ນ ຄົບເບິດລາວວ່າ. ຢູ່ໃນງົບສະເພາະແຕ່ຊື້ໄມ້ນະ 5 ລ້ານ 6 ແສນ. ນີ້ ຄຳສ່ຳນັ້ນມັນກໍໂອເຄແລ້ວ. ແລ້ວກໍເຮົາກໍຕ້ອງມາຊື້ນ້ຳມັນຜ່າອີ່ຫຍັງອີກ ກະຕີໄປຄ່າວໆ ກໍປະມານ ເອົາ ເຮົາຕີໄວ້ຢູ່ໃນລາວໆ ສັກ 10 ຊະເນາະ. ແຕ່ວ່າເຮົາໄປຊື້ໃນຮ້ານນີ້ມັນກວ່າເດ້ ແນວມັນແຫຼະ 10 ປາຍພຸ້ນແຫຼະ. ເພາະວ່າມັນແພງຢູ່ແລ້ວ. ແມ່ນ ເພາະວ່າເຂົາວ່າໄມ້ເຮົາຊື້ຢູ່ໃນຮ້ານນະ ອັນໄມ້ ແລະ ໄມ້ເສັ້ນໂຕໄອ້ 10 ຄູນ 4 ນະ ມັນເສັ້ນລະເທົ່າໃດບໍ່ຕູນ? ຄືວ່າເຈົ້າຊື້ໂຕນັ້ນສອງເສັ້ນລະ 2 ແສນປາຍ. 10 ໄມ້ຫຍັງ 10 ຄູນ 4? ເອົ້າ ໄມ້ໜ້າ 10 ແຄງເດ້ ໂຕແຄງ 4 ຫັ້ນເດ້. ອໍ ມີແຕ່ແຄງ 5 ແຫຼະສ່ວນຫຼາຍ. ແຄງ 5 ບໍ່? ນັ້ນແຫຼະ ແຄງ 5 5 ຄູນ 10 5 ຄູນ 10 12 ແລ້ວແຕ່ ຖ້າວ່າຊິໃສ່ຄືໃສ່ຄາງນີ້ ພວກໂຕນີ້ນີ້ ຖ້າວ່າເຮົາມີໄມ້ກັບຄວາມແໜ້ນໜາ 5 ຄູນ 15 ກໍໄດ້. ອ້າຍລາວເອົາ 15 ບາດ ຫຼືວ່າຄັນບໍ່ໄດ້ 15 ກໍເອົາ 12 ກໍໂອເຄ. ໂດຍ ແລະໄມ້ຕົງມັນນີ້ເອົາ 5 ຄູນ 10 ກໍໄດ້. ໂດຍ ເພາະວ່າມັນອັນນັ້ນຢູ່ ມັນກະບໍ່ໄດ້ນ້ອຍໃດ. ເຮືອນແມ່ຕູ້ 7 ປີ ເຈົ້າເຮັດ 5 ຄູນ 4 ບໍ່ ຫຼື 6 ຄູນ 4? ເຮືອນແມ່ຕູ້ນະ. ໂດຍ ຄວາມກວ້າງຄວາມຍາວຫັ້ນບໍ່? ຄວາມກວ້າງຄວາມຍາວ. ຄວາມກວ້າງຄວາມຍາວນີ້ ທີແລກນັ້ນ ເພາະວ່າຖ້າວ່າບໍ່ຍື່ນແຊັກອອກນັ້ນ 6 ຄູນ 4. 6 ຄູນ 4. ແມ່ນແລ້ວ ບັດນີ້ມັນຍື່ນເກີຍອອກເດ້. ໂດຍ ຍື່ນເກີຍອອກໄປປະມານແມັດໜຶ່ງ. ໂດຍ ຕີໄປແລ້ວກະ 4 ຄູນ 6. 4 ຄູນ 6. 4 ຄູນ 7 ຂໍໂທດຫຼາຍໆ. 4 ຄູນ 7. ເພື່ອກຽນເພື່ອຫຍັງກະບໍ່ໄດ້ໄລ່ ກະບໍ່ເຕັມດອກ. ໂດຍ ໂດຍ ເພາະວ່າມັນມີລະບຽງອອກອີກເດ້. ໂດຍ ໂດຍ ຍື່ນອອກຈາກເສົາອອກໄປ ແລ້ວກະໃສ່ຕົງລູກຕິ່ງລູກຫຍັງຫັ້ນເດ້ ຄືເຈົ້າເຫັນນັ້ນແຫຼະ. ໂດຍ ໂດຍ ປະມານນັ້ນ. ຂ້ອຍຄິດ ໃນຄວາມຄິດເຂົາວ່າຊິເຮັດແບບຄ້າຍໆ ຄືເຮືອນນ້ອງພັນຫັ້ນນະ. ໂດຍ ຕະກູ ແບບວ່າເຮົາແຊັກອອກມາໄດ້ເຮັດບັນໄດຢູ່ ໃຫ້ມັນຢູ່ໃນໝ່ອງແຊັກເລີຍຫັ້ນນະ ມັນຈັ່ງບໍ່ເປື້ອນຫັ້ນນະ. ອໍ ຊິເອົາແບບຊັ້ນບໍ່? ແມ່ນ. ແບບຊັ້ນ ມັນຈັ່ງບໍ່ໄດ້ມົງອີກລອບນະ. ອໍໆ ກະບໍ່ຍາກ ກະມີແຕ່ວ່າເຮົາກະຈົ່ງ. ໂດຍ ຈົ່ງໂຕອັນ ຈົ່ງໃຫ້ມັນເລີຍອອກໄປໜ້ອຍໜຶ່ງເນາະ. ແມ່ນ ຈົ່ງອັນໂຕຄືມັນຫັ້ນ. ໂດຍ ເພາະວ່າມັນ ເຮົາຊິໄວ້ວາງເດ້ ວາງຕົງບັນໄດນະ. ໂດຍ ປະມານຈັກເທົ່າໃດ ແມັດໜຶ່ງບໍ່? ປະມານນັ້ນແຫຼະ. ແລ້ວບັດນີ້ເລື່ອງຫ້ອງເດ້ຊະ? ຮະ? ເຮັດບໍລິຫານຫ້ອງແນວໃດ? ບໍລິຫານຫ້ອງນີ້ ເພາະວ່າມັນບາງເທື່ອເຮົາ ຖ້າສົມມຸດວ່າ 3 5 2 5 ຈັ່ງຊີ້ນະ ເຈົ້າຊິໄວ້ຫ້ອງສ່ຳໃດຊະ? ຈັ່ງວ່າແລ້ວ ຖາມໝູ່ຄູ່ນຳນີ້ແຫຼະ ຂ້ອຍກະຍັງບໍ່ຊຳນານປານໃດໂຕນີ້. ເພາະວ່າ ເກັ່ງປານໃດ. ຖ້າວ່າ ຈົ່ງ 3 ແມັດ 5 ຫ້ອງ 3 ແມັດ 50 ຄູນ 2 ແມັດ 5 ນີ້ກະຂ້າງນອກມັນເດ້. ອໍ ຖ້າສົມມຸດເຮົາຂັ້ນຫ້ອງຫັ້ນນະ. ອໍ ກະເອົາ ຖ້າວ່າ 4 ແມັດນີ້ມັນຊິຍື່ນຄືເຮືອນນ້ອງພັນນະ. ບັດທາງນອກມັນໝ່ອງນັ່ງດິນນັ່ງຫົວນັ້ນມັນແຄບ ມັນແຄບ. ສົມມຸດວ່າຄວາມຍາວ 6 ເນາະ. ເຮົາກະເອົາໝ່ອງນັ່ງຫຼິ້ນທາງນອກກະຫຼາຍແດ່ຫັ້ນນະ. ປະມານ ເອົາຈັກອັນປະໄວ້ຈັກ 3 ແມັດ 50 ກໍໄດ້ເນາະ ຫຼືວ່າ 3 ເຄິ່ງ ເອົາເຄິ່ງຕໍ່ເຄິ່ງເລີຍບໍ່? ຫານໄດ້ບໍ່? ເອົາຫານເຄິ່ງ ເຄິ່ງຕໍ່ເຄິ່ງເລີຍກໍງາມຄືກັນ. ອັນນັ້ນກໍໄດ້ ເພາະວ່າມັນກະຂຶ້ນຢູ່ເນາະ ວ່າເຮົາຊິວາງຫັ້ນແຫຼະ ວ່າເຮົາຊິຈົ່ງຫ້ອງໄວ້ສ່ຳໃດຫັ້ນນະ. ໂດຍ ແລ້ວກະເຮົາຊິຈົ່ງທາງນອກມັນໄວ້ສ່ຳໃດຫັ້ນນະ ໂຕນີ້ນະ. ເອົາແບບພຽງກັບເສົາແລ້ວນະ ເສົາ ໄດ້ເສົາໂຕກາງຮະ. ເອົາເຄິ່ງຕໍ່ເຄິ່ງເລີຍ. ກໍໄດ້ ກໍໄດ້ຄືກັນ. ຖ້າວ່າເຮົາປະຫ້ອງກວ້າງແລ້ວມັນກໍຊິຍື່ນ. ແມ່ນ ຍື່ນ. ຖ້າວ່າເຮົາແບບມັນ 3 3 ບໍ່ 35 ບໍ່ ກໍຊິພໍດີງາມ. ແຕ່ວ່າເສົາຫົກຕົ້ນໜຶ່ງນະ. ເພາະວ່າທາງອ້າຍລາວກໍ ລາວວ່າ ລາວກໍບໍ່ຢາກເຮັດໃຫຍ່ປານໃດລາວວ່າ. ພໍດີງາມແຫຼະ ສ່ຳເຮືອນແມ່ຕູ້ອາຍຸ 6 ປີນະ ໜຶ່ງມາ ຂອງແມ່ຕູ້ 6 ປີກໍຫົກບໍ່? ເສົາຫົກຕົ້ນໜຶ່ງ. ໂດຍ ສອງ ມັນບໍ່ໄດ້ນັ້ນເດ້ ບໍ່ໄດ້ໃຫຍ່. ງົບຄ່າສ້າງຈັກລ້ານແທ້? ທາງອ້າຍບຸນມີ ອ້າຍອາດລາວເອົານັ້ນ ຖ້າວ່າເຂົ້ານ້ຳຍົນເຮົານັ້ນ ລາວເອົານຳຢູ່ 13 ລ້ານໜຶ່ງ. 13 ລ້ານ. ກໍບໍ່ແພງຫັ້ນນະ. ແຕ່ອັນນີ້ທາງອ້າຍລາວວ່າລາວຊິເຮັດນຳ ແລ້ວກໍຫາຄົນມາຊ່ອຍນຳຫັ້ນນະ ລາວວ່າ. ບໍ່ ທາງອ້າຍເປັນບໍ່? ຫັ້ນແຫຼະ ພໍໄດ້ຢູ່ບໍ່? ຫາຄົນມາຊ່ອຍນຳ ຄືວ່າຫັ້ນແຫຼະ. ແລະອັນມັນຕ້ອງມີຊ່າງຫຼັກໆແຫຼະ ຄືເວົ້າຫັ້ນແຫຼະ. ຕ້ອງຫາຄົນເປັນ. ຫຼືວ່າຄັນອັນນັ້ນກະ ຄັນວ່ານັ້ນກະ ຄັນມີງົບມີຫຍັງມາເດ ເຮົາຈັ່ງວ່າກັນໂຕນີ້ ເພາະວ່າງົບມັນຍັງບໍ່ທັນມາໂຕນີ້. ຍັງບໍ່ທັນມີ ມີແຕ່ງົບເຮັດໄມ້ກ່ອນພີ່ນ້ອງເອີຍ. ເອົາ ເວົ້າງ່າຍໆກະເອົາຊຸດເຄື່ອງເຮືອນ. ແມ່ນ ເອົາຊຸດເຄື່ອງເຮືອນກ່ອນ ມາໄວ້ໃຫ້ມັນຄົບກ່ອນ. ແມ່ນ ມາໄວ້ຄົບກ່ອນ. ຖ້າໄດ້ຄົບໃນສ່ວນນີ້ແລ້ວ ແລ້ວຈັ່ງ ຈັ່ງຫາຊົງຫາຊ່າງ ລົມຊ່າງບັດນີ້. ໄດ້ງົບຄ່າຊ່າງມາແລ້ວ ຈັ່ງຄຸຍກັບຊ່າງເນາະ. ແມ່ນ ເຮົາຍັງບໍ່ທັນເວົ້າໄປຮອດພຸ້ນດອກ. ໂດຍ ເອົາໂຕນີ້ໃຫ້ລອດກ່ອນ. ກະດີພີ່ນ້ອງເອີຍ ຖ້າສົມມຸດວ່າເນາະ ແບບວ່າຄືທາງອ້າຍລາວນີ້ກະ ຄຳວ່າຊ່ອຍຈັບຊ່ອຍບາຍມັນກະດີຄືກັນນັ້ນແຫຼະ. ແມ່ນ ເພາະວ່າໄດ້ເບິ່ງໄດ້ແຍງນຳເດ້. ໂດຍ ເບິ່ງເອົາ ລາວຊິໄດ້ເບິ່ງເດ້ ໝ່ອງໃດມັນບໍ່ຄັກບໍ່ງາມ ເຈົ້າກໍຕິເອົາ. ແລ້ວກະຄຳວ່າຊ່າງເພິ່ນມາ ແລ້ວກະເຮົາກະລົມເອົາ ແລ້ວຄັນວ່າ ລາວຊິຊ່ອຍນຳ ແລ້ວເພິ່ນກະຄົງຊິຄິດບໍ່ແພງລະວ່າ. ຄັນວ່າມີງົບມີຫຍັງມາກະ ຄັນບໍ່ມີຊ່າງອີ່ຫຍັງມາກະ ແລະຊິໄດ້ຫາທາງອ້າຍອົງອ້າຍອາດ ແລະລາວມານອນຢູ່ປ່າພີ້ລະບັດ ສະບາຍຢູ່ດອກ ນ້ຳກະມີເດ້. ແຕ່ວ່າຄືເວົ້າຫັ້ນແຫຼະເນາະ ອັນ ໝ່ອງພັກໝ່ອງເຊົາບໍ່? ບໍ່ແມ່ນວ່າບໍ່ຄັກໝ່ອງເຊົາ ມັນເວົ້າເລື່ອງທີ່ວ່າອັນ ຟືນໄຟ ນີ້ ຟືນໄຟເຮັດ ຕັດໄມ້ຕັດຕອກຫັ້ນນະ. ບໍ່ມີແຫຼະ ໄຟກໍແລ້ວແຫຼະເນາະ. ແລ້ວແຫຼະ ມີແຕ່ ລູບໄປທາງໃດນີ້ກໍ ລູບໄປທາງໃດກໍລະວັງເອົາເນາະ. ມີແຕ່ວ່າ ອັນຢູ່ເຮືອນ ຢູ່ເຮືອນເຈົ້າເດ້ຊະ? ອັນຢູ່ເຮືອນກໍແບບວ່າຄັນກົບກໍມີແຕ່ເຂົ້າໄປກົບຢູ່ໃນບ້ານ ໃນຄອກກົບໃນເຮືອນເຂົາເຈົ້ານີ້ແຫຼະ. ບໍ່ ຢ່າງໜ້ອຍຄຳວ່າໄດ້ກົບໄມ້ນີ້ ມັນກະກ້ຽງໄກວແດ່. ແມ່ນ ລູບມັນຍັງບໍ່ຕຳມືຕຳຕີນຫັ້ນນະ. ແມ່ນ. ແຕ່ວ່າເລື່ອງຕັດເລື່ອງຫຍັງນີ້ກໍບໍ່ຍາກດອກ ເຫຼັກຕະປະນີ້ແຫຼະ. ໂດຍ ອອກແຮງເອົາ. ໂດຍ ກັບທີ່ວ່າ ເດ້ນີ້ ຈັກຂີ້ດິນແລ້ວນະ. ຍາກຫຍັງ? ແມ່ນ ນັ້ນແຫຼະ. ມັນມີຕົວແກ້ຢູ່ຕົວນີ້ນະ ຂໍພຽງແຕ່ວ່າເຮົາກົບມານະ. ແມ່ນ ໃຫ້ມັນກ້ຽງມັນໄກວເນາະ. ໂດຍ. ແລ້ວມັນກໍຊິຈັບ ມັນຈະງ່າຍ ຫຍິບຍື່ນກໍໄດ້ ມັນຈັ່ງບໍ່ ຕຳ. ອັນຕົວຕັດນະບໍ່ມີບັນຫາດອກ ນີ້ ຕົວນີ້ແຫຼະ ໄດ້ຢູ່ ບໍ່ຍາກດອກ ກົບກະມີແຕ່ແກ່ເຂົ້າໄປກົບຢູ່ໃນ ໄຟຟ້າຢູ່ ຂໍກົບນຳເຂົາເຈົ້າບໍ່? ແມ່ນ. ເຮືອນພີ່ນ້ອງບໍ່ ຫຼືວ່າແນວໃດ? ເຮືອນນີ້ແຫຼະ ເຮືອນແມ່. ເຮືອນແມ່ເຈົ້າເອງ. ໄຄຢູ່ຊັ້ນ ຄຳເວົ້າແນວນັ້ນບໍ່ຍາກດອກ ຄຳວ່າມີຟືນມີໄຟແນວນັ້ນ ມັນກໍງ່າຍ. ໂດຍ. ທີ່ຈະພາມາໄດ້ ແລ້ວກໍແກ່ກໍໄປກົບ. ໄມ້ນະໄປຫາຊື້ຢູ່ໃສນະ? ຊື້ໄມ້ໃນບ້ານນີ້ແຫຼະ. ໄປເບິ່ງແລ້ວ? ໄປແລ້ວ. ແຕ່ຂ້ອຍວ່າມື້ອື່ນນະ ມີແຕ່ວ່າໃຫ້ລາວດຳເນີນການເລີຍບາດ. ເພື່ອເປັນການບໍ່ເສຍເວລາ. ກໍເລີຍບອກລາວວ່າໃຫ້ໄປຕໍ່ລອງເບິ່ງນຳກ່ອນເດີ ວ່າຄັນວ່າລາວລົດໄດ້ກໍດີ ຄັນລາວບໍ່ລົດກໍເອົາຄືເກົ່າ. ບໍ່ເປັນຫຍັງ. ບໍ່ເປັນຫຍັງ. ກໍຖາມເບິ່ງເນາະ ເພື່ອ ຈາກໄອ້ 5 ລ້ານ 6 ກໍຕໍ່ນຳລາວຈັກ ເຫຼືອຈັກ 5 ລ້ານຫັ້ນນະ. ລອງຕໍ່ເບິ່ງ. ຄັນມັນບໍ່ໄດ້ກະບໍ່ເປັນຫຍັງ ເອົາຄືເກົ່າ. ຈຳເປັນເອົາເນາະ. ໂດຍ. ອັນແຕ່ວ່າໄມ້ນີ້ຍາວບໍ່? ລຳໜຶ່ງນັ້ນຊິປະມານໄດ້ຢູ່ໝ່ອງສອງທ່ອນ ລຳໜຶ່ງກະ ທ່ອນໄດ້ທ່ອນລະ 8 ແມັດໄດ້ລະບໍ່? ໂອເຄ ລຳໜຶ່ງນີ້ອາດຈະຊິບໍ່ໄດ້ລຳໜຶ່ງ. ຄຳວ່າເພິ່ນວ່າເຈົ້າພາ ພວກອັນໄມ້ ຄືໄມ້ຄາງມັນນະ ຖ້າວ່າມັນໄມ້ຕອນຍາວມັນໄດ້ລະລັບມັນນັ້ນ ເຮົາແນະນຳໃຫ້ຜ່າຊຸດໂລດ. ຜ່າ ບໍ່ຕ້ອງຕໍ່ໄມ້ນະ ແລ້ວກະໜຶ່ງມານີ້ມັນຊິແຂງແຮງ. ແມ່ນ. ຖ້າວ່າເຮົາມີໄມ້ ມັນໄດ້ລະລັບເຮົາທີ່ເຮົາຕ້ອງການນະ ແມ່ນ ພວກແປມັນ ພວກຕົງມັນທີ່ວ່າເຮົາວາງປູແປ້ນນະ ໂດຍ ມັນຍາວເທົ່າໃດ 5 ແມັດບໍ່ ຫຼືວ່າ 4 ແມັດ ໂດຍ ຍິງຈວດຈວດໂລດ. ໂດຍ. ແລ້ວກໍພວກອັນນັ້ນມັນ ພວກຄືພວກຄາງມັນ ພວກອັນທີ່ວ່າອັນເພິ່ນເຮັດຫຍັງ ໂຕທີ່ວ່າອັນ ພວກຂໍ້ ພວກຂໍ້ຊອງ. ເອີ ຄືທາງເຈົ້າກໍຊິຮູ້ຢູ່ດອກເນາະ. ຮູ້ຢູ່ດອກ. ມີແຕ່ວ່າ ຄຳວ່າມີໄມ້ແນວນັ້ນນະ ແນະນຳໃຫ້ແບບສຸດເລີຍ. ແມ່ນ. ຖ້າວ່າເຮົາມາຕໍ່ມັນນີ້ ຄວາມແຂງແຮງກໍຄືເວົ້າຫັ້ນແຫຼະ. ນັ້ນແຫຼະ. ມັນບໍ່ແໜ້ນໜາ. ພວກໄອ້ການໄມ້ອີ່ຫຍັງ ອ້າຍລາວຄືຊິຜ່າເອົາຖືກຢູ່ດອກ. ລາວຄືຊິຮູ້ຢູ່ດອກວ່າມີຈັກໂຕຈັກໂຕຫັ້ນນະ. ເພາະວ່າລາວກໍລະດັບນີ້ແຫຼະຫັ້ນນະ. ເນາະ. ອັນນີ້ລອງເບິ່ງ. ບໍ່ໄດ້ລອງເດ້ ເຮັດອີ່ຫຼີເດ້. ເອົາໃຫ້ຄັກເດ້ເນາະ. ເອົາໃຫ້ຄັກເດ້ ຄັນວ່າກະວ່າບໍ່ໄຫວແລ້ວກະແມ່ນຊື້ຢູ່ຮ້ານນັ້ນເດ້. ເຈົ້າກໍເຄີຍຮັບຜ່າໄມ້ຢູ່ລະ? ເຄີຍຢູ່. ເອີ ນີ້ ໂອ້ຍ ບໍ່ຕ້ອງຢ້ານ. ຄັນວ່າໃຄຢູ່ ຄຳວ່າເຄີຍ ຄຳວ່າເຄີຍ ເບິ່ງແຕ່ການຈັບຈັກກໍຮູ້ແລ້ວນະ. ບໍ່ ຂ້ອຍບໍ່ຄ່ອຍຊ່ຽວຊານຊຳນານປານໃດຂ້ອຍນະ. ເບິ່ງສະພາບຈັກນີ້ ລາວຍັງ ຈັກນີ້ຍັງສາມາດຕິດໄດ້ນີ້ ຖືວ່າ ເຕີບໜຶ່ງແລ້ວ ເຕີບໜຶ່ງແລ້ວ. ເອີ ດີແລ້ວຊັ້ນ. ມັນກະປະຢັດຕົ້ນທຶນໄປກັນນະນະ. ແມ່ນ. ເພາະວ່າ ແມ່ນ ຖາມທາງອ້າຍລາວກໍວ່າ ດົນບໍ່ອ້າຍ? ລາວວ່າປະມານ 7-8 ມື້ລາວວ່າ. ກໍໂອເຄຊ່ຳນີ້ເນາະ. ທຳມະດາແຫຼະ. ແລ້ວເຮົາກໍໄດ້ໄມ້ທີ່ມັນມາດຕະຖານ ໄມ້ຮ້ອຍນຳອີກ. ມັນກໍບໍ່ເປືອງວ່າຊັ້ນຊະ. ໂດຍ ຈັບຕົວໃດໃສ່ວາງຊຸດປັບ ຊຸດປັບໂລດ. ເຮົາບໍ່ໄດ້ຕັດຕໍ່. ແໜ້ນໜາພ້ອມ ຕົວນັ້ນນະ ໄດ້ການຢູ່. ດີລະ ດີລະເນາະ. ແລະມີແຕ່ໃຫ້ລາວຕັດມົງຕັດຕົ້ນມົງຕົ້ນໄມ້ລົງ ໃຫ້ມັນແປນຕຽມພື້ນທີ່ໄວ້ຫັ້ນແຫຼະ. ໝ່ອງນີ້ເລີຍ. ໝ່ອງນີ້ເລີຍ. ແຖວນີ້ແຫຼະ. ແຖວນີ້ນະ. ໃກ້ໆທາງນີ້ເນາະ. ແມ່ນ. ໃກ້ທາງແດ່ ບ່າຍອອກໂລດນີ້ກໍໄດ້. ບັດເຮັດແລ້ວຢູ່ນີ້ກໍແມ່ນປ່ຽນທາງໃໝ່ກໍໄດ້. ແມ່ນ ທາງເຂົ້າເຮືອນກໍໄດ້. ໂດຍ. ຄັກແທ້ພີ່ນ້ອງເອີຍ. ຫັນໜ້າໄປທາງໃດ? ຊົງບູເລີນນະ. ຊິເອົາລົງພຸ້ນແຫຼະ. ຫັນໜ້າລົງພຸ້ນບໍ່? ຄ່ອຍໄປພຸ້ນເດ້. ກັນຊິປິ່ນໜ້າໄປພຸ້ນ ເລືອດລົງຫົວເບິດແລ້ວ. ກະຄືເວົ້າແລ້ວເນາະ ມັນກະຕ້ອງຫັນລົງໃສ່ທາງໄຮ່ນາພຸ້ນແຫຼະເນາະ. ໂດຍ. ພໍໄດ້ແນມຍາມ ງົວຄວາຍມາ ງົວຄວາຍມາກິນກ້າກິນເຂົ້າ ບໍ່ໄດ້ເດ້ເນາະ. ໂອ້ຍ ພີ່ນ້ອງເອີຍ ເອົາ ກໍດີລະ ດີລະ. ໃຊ້ແຕ່ທາງອັນງົບຜູ້ສົມທົບນຳທາງໃຜແດ່? ນຳບ່າວແກ້ວ. ນຳບ່າວແກ້ວບໍ່? ເຫັນເພິ່ນມາຢູ່ສອງມື້. ແລ້ວກໍໄດ້ປຶກສາກັນຢູ່ບໍ່? ປຶກສານຳເພິ່ນ ແລ້ວກັບເພິ່ນແລ້ວ ເພິ່ນວ່າເພິ່ນກໍສົມທົບນຳນີ້ແຫຼະ. ຄຸຍ ສົມທົບນຳກັນ ຄຸຍກັນ ປຶກສາຫາລືກັນ. ເພາະວ່າທາງບ່າວຕູນກໍໄດ້ຢູ່ ກໍຄຳແນະນຳນີ້ແຫຼະ ພີ່ນ້ອງເອີຍ ກໍເພາະວ່າມັນ ອາໄສໝູ່ຄູ່ນີ້ນະ ຊ່ອຍກັນເບິ່ງນີ້ແຫຼະ ຊ່ອຍກັນນີ້ແຫຼະ. ໂດຍ ເພາະວ່າມັນ ມີແຕ່ບ່າວໄລຜູ້ດຽວນີ້ກະໄປບໍ່ລອດຄືກັນນະ ພີ່ນ້ອງເອີຍ. ກະໂຕໃດໄດ້ເຮົາກະບອກກັນ ຊ່ອຍກັນນີ້ແຫຼະ. ບໍ່ໄດ້ກະ ບໍ່ເກັ່ງພີ່ນ້ອງເອີຍ. ຄືກັນເນາະ ກະເຮັດໄດ້ ຂໍຄຳແນະນຳນຳໝູ່ຜູ້ຜ່ານປະສົບການນີ້ແຫຼະ. ເພາະວ່າກະໄອ້ເຮົານັ້ນໄດ້ຢູ່ ເວົ້າຄຳແນະນຳນູ້ນນັ້ນ ແຕ່ວ່າກະພຸ້ນແຫຼະ ຫຼັກໆເລີຍກະແມ່ນຜູ້ຮ່ວມມີງົບສົມທົບນຳ ໂດຍ ແລ້ວກະລອງເວົ້າລອງຄຸຍກັນເບິ່ງ ໂດຍ ວ່າແບບນັ້ນແບບນີ້ ໝູ່ເຫັນດີນຳບໍ່. ທາງລາວກໍເຄີຍເຮັດ ຮັບເຮັດເຮືອນຢູ່ບໍ່? ທາງບ່າວແກ້ວລາວກໍ ຄັ້ງແລກລາວວ່າ ຖາມມື້ນັ້ນກໍຍັງສັ່ນບືນໆລາວໆຢູ່ລາວກໍ ບໍ່ຮູ້ເລີຍ. ບໍ່ຮູ້ເລີຍລາວວ່າ ອາໄສເຈົ້ານີ້ແຫຼະລາວວ່າ. ຕ່າງຄົນຕ່າງອາໄສກັນ. ໂດຍ ລາວກໍຍັງບໍ່ເຂົ້າໃຈກັບວຽກປານໃດນະ ເບິ່ງນະ. ລາວກໍຍັງບໍ່ຄ່ອຍເຂົ້າໃຈກັບວຽກປານໃດ ເພາະວ່າລາວກໍມືໃໝ່ ເວົ້າງ່າຍໆກັນເນາະ. ຖືວ່າທົດລອງເລີຍເດ້ເນາະ. ທົດລອງເລີຍ. ທົດສອບເລີຍເດ້ນີ້ເນາະ. ທົດສອບເລີຍແຫຼະນີ້ ຄຳເວົ້າແນວນັ້ນກໍໄດ້ເນາະ. ເອົາ ກໍດີແຫຼະເນາະ ກໍຫຼາຍໆທາງຊ່ອຍກັນພີ່ນ້ອງ. ແມ່ນ ກໍທຳຄວາມຝັນຂອງທາງອີ່ຫຼ້າເພິ່ນໃຫ້ເປັນຈິງນີ້ແຫຼະ ເນາະ ວ່າຊັ້ນຊະ ດູໂຕນ ສາທຸນຳແຫຼະ. ຄືນນີ້ເຢັນຊ່ຳລະວະ. ໂອ້ ແຕ່ເຮົາຢູ່ເຮືອນກໍ່ກໍຍັງເນາະ. ໂອ້ ສຸດດີໆເດ້ມື້ຄືນນີ້ນະ. ໜາວເຢັນ. ປ້າ ເຮົາເຊັກເບິ່ງອຸນຫະພູມມັນຢູ່ໃນໂທລະສັບນັ້ນ ມັນແຈ້ງນະ. ເຢັນ ບັດຮອດຕີ 5 6 ໂມງເຊົ້າພັດ 15 ອົງສາບາດນີ້. ແຮງເຢັນ. ໂອ້ຍ ແຮງເຢັນບາດນີ້. ອອກມາສົ່ງລູກຊາຍມື້ເຊົ້ານີ້ນັ້ນ ກະບາບລຸກ 7 ໂມງເຄິ່ງ 8 ໂມງໂລດ ຍິ່ງໜາວເນາະ ລົມພັດບາດນີ້. ປາດໂທ້ວ່າ ຄັກບາດນີ້ວ່າ. ຈັ່ງວ່າເດີ. ແມ່ນລະ ວາງຢູ່ທ້າຍລົດນັ້ນ. ຖືກລະ ຕອນຂ້ອຍເຂົ້າມາກະພໍ້ຢູ່ ພໍ້ທາງບ່າວແກ້ວເພິ່ນ. ອໍ ຢູ່ໃນວັງອັນໂຄ້ງ ວັງເພິ່ນຂາຍເຄື່ອງນະ. ອໍ ເພິ່ນຊິເຂົ້າໄປບ້ານນາແພກບໍ່? ໜ້າຈະແມ່ນ ເຫັນເວົ້າສູ່ຟັງຢູ່ ເຂົ້າພຸ້ນກ່ອນລະວະ. ໂດຍ. ແມ່ນນະ ເອົາ ກໍລອງເບິ່ງເນາະ. ໂດຍ ມັນກະ ນະຕອນນີ້ກະແມ່ນຫາເຄື່ອງເຮືອນມາໄວ້ກ່ອນ. ໂດຍ ແມ່ນ. ຫຼືວ່າພວກນີ້ແຫຼະ ຊຸດເຄື່ອງຈະສ້າງເຮືອນສ້າງຊານນີ້ແຫຼະພີ່ນ້ອງ. ເອົາໂຕຊິຕັ້ງນີ້ໃຫ້ມັນຄົບກ່ອນ. ເລື່ອງສ້າງນີ້ກໍຈັ່ງຄ່ອຍວ່າກັນເນາະ. ໂດຍ ດຽວຈັ່ງວ່າກັນ. ຈັ່ງຄ່ອຍວ່າກັນອີກເທື່ອໜຶ່ງ ຊິຫາໃຜ ແບບໃດ. ມີງົບມີຫຍັງມາກ່ອນ ຈັ່ງວ່າກັນ ຕົວນີ້ເນາະ. ແລ້ວກໍຮັກສາຂະໜາດຊ່ຳນີ້ ຄຳວ່າຊິເອົາຊ່ຳເຮືອນແມ່ຕູ້ 6 ປີນີ້ກະບໍ່ ຈະອ້າຍບຸນມີ ອ້າຍອາດລາວເອົາກະ 13 ລ້ານ. ໂດຍ. ເຂົ້ານ້ຳກໍບໍ່ໄດ້ແພງນະ ກໍຖືວ່າໂອເຄສຳລັບອ້າຍລາວຫັ້ນນະ. ໂດຍ. ລາວເອົາກັນແບບຮັກຄໍໄກ່ລາວໄດ໋ ລາວເອົານະ. ໂດຍ. ລາວເວົ້າແບບ ເວົ້າແບບໝ່ອງເອົາເລີຍ. ເອົາໝ່ອງເອົາເລີຍເດ້. ໂດຍ. ເອົ້າ ເຈົ້າອັນແພງບໍ່ຊະ? ກໍໂອເຄ. ເຈົ້າຊິຕໍ່ຢູ່ບໍ່ຊະ 13 ລ້ານ? ບໍ່ຕໍ່ແລ້ວ. ຫັ້ນ. ບໍ່ກ້າຕໍ່. ແນວນັ້ນເດ້ ກໍຍອມຮັບຢູ່ ນ້ຳໃຈເພິ່ນ ພີ່ນ້ອງເອີຍ. ແມ່ນ ທາງທີມງານອັນອ້າຍຊ່າງ ອ້າຍອາດເຮົາ ອ້າຍບຸນມີ ຖືວ່າແບບຍ່ອມເຍົາ. ໂດຍ. ບໍ່ແພງ ແລ້ວກໍບໍ່ຖືກ. ໂດຍ. ຫັ້ນນະ ແຕ່ວ່າໄດ້ ໄປກັນໄດ້ເນາະ. ແມ່ນ ຄິດເຫັນນັ້ນແຫຼະ ວ່າຊັ້ນຊະ. ໃຈເພິ່ນໃຈໂຕ. ເຮັດວຽກເຮັດງານທາງໃດຊະດຽວນີ້ ບໍ່ມີວຽກເຮັດບໍ່? ກະຈັ່ງວ່າເດີ ໂຕນີ້ເດີ ຍັງຕ້ອງໂທຖາມເບິ່ງເນາະ. ຖ້າຢ້ານວ່າລາວໄປຮັບເຮັດວຽກເຮັດງານບໍ່ຈັກ ຊ່ວງນີ້ກໍໄດ້ ກໍຖາມເບິ່ງ. ຊຸດນີ້ກໍໄວພີ່ນ້ອງເອີຍ ເຮັດວຽກເຮັດງານຈວດຈາດດີ. ໂອ້ຍ ຍອມຮັບ. ໂດຍ. ຕັ້ງແຕ່ວ່າຄຳລາວໄດ້ລົງມືແລ້ວ ໂອ້ຍ ກໍມີຟືນມີໄຟນີ້ຄັກ. ໂດຍ. ແຕ່ເສຍແຕ່ໂຕນີ້ແຫຼະ ບໍ່ມີໄຟນະ ບາງເທື່ອຢາກກົບ ຢາກປາດ ຢາກແລ່ນລ່ອງນູ້ນນີ້ນັ້ນ. ໂດຍ. ນະ. ກໍຊິວ່າ ໝ່ອງໃດມັນອັນນັ້ນກະ ມັນໄຟໃຊ້ບໍ່ໄດ້ກະຈຳເປັນແຫຼະພີ່ນ້ອງເອີຍ. ແມ່ນ ແມ່ນເນາະ ຄືວ່າຫັ້ນແຫຼະ. ເຮົາກະມັນຢູ່ໃນປ່າໃນໂຄກໃນຂະນົງ ຈັກຊິໄປຕໍ່ມາແຕ່ໃສ ຊ່າງເພິ່ນກະເບິດຄວາມສາມາດຄືກັນເນາະ ພີ່ນ້ອງເອີຍ. ແມ່ນ. ມີ ກໍວ່າມີຈັກອັນນັ້ນໄຄຢູ່ ຈັກປັ່ນໄຟນະ. ໂດຍ. ເນາະ ແບບວ່າພໍໄດ້ໃຊ້ປາດນະ. ໂອ້ ມຶນແລ້ວຂ້ອຍ ເນາະ. ໄປຊັ້ນເຮີ້ຍ ໄປ ວ່າແລ້ວກໍຂອບອົກຂອບໃຈຫຼາຍໆເນາະ ໂດຍ ໃຫ້ຄຳແນະນຳເນາະ. ໂດຍ ໄປລະ ປັບ ອັນ ລາວບ່າວ ອັນ ຊື້ໝາກແຕງມາ ພໍໄດ້ຕຳມື້ແລງ ຊິເອົາພໍໄດ້ໄວ້ໃຫ້ຕຳກິນແລງ. ໜາວແທ້ເນາະ ເຢັນຈ້ອຍໆ. ມາມື້ແລກຄືປາກນຳລາວບ່າວຢູ່ ມາມື້ນີ້ຄືຈັ່ງສອງເທື່ອແລ້ວ ຄືບໍ່ປາກນຳກັນເຮີ້ຍເນາະ. ໂອ້ ຊ່າງເປັນແທ້ອັນນີ້ ຢ້ານເວົ້າຜິດຕັບມື້ນັ້ນຈັກລັອກອັນນີ້ ບໍ່ລະ ຮະ ແລ້ວວ່າເວົ້າຜິດບໍ່ຈັກນີ້ ຈັ່ງບໍ່ເວົ້າ ບໍ່ວ່ານຳກັນເລີຍນີ້ເນາະ. ໂອ້ຍ ຕາຍແລ້ວອັນນີ້ ຕົ້ມຫຍັງເຮີ້ຍ? ຕົ້ມຮາກໄມ້ເດ້. ຮະ? ນ້ຳຮາກໄມ້ນະ. ໂອ້ ດີຫຍັງນີ້? ຈັ່ງຫວະ ດີໜິ້ວໄຂ່ດັງບໍ່? ເດົາເປັນຫຍັງຊະ? ບໍ່ ຮາກໄມ້ຫຍັງນະ? ຈັ່ງວ່ານີ້ແຫຼະ ສາຍກິນເຮົານີ້ ຂີ້ງໍເດ້ ຊິໄດ້ທ່ຽວແຕ່ຈອດລົດນີ້ ເບິ່ງຄັກແລ້ວ ກິນອີ່ມແລ້ວ ບ່າວຕູນກໍໄດ້ ພີ່ນ້ອງເອີຍ. ຂ້ອຍເທກິນນີ້ໂລ ມີແຕ່ປິດປິງນົວ. ສະບາຍດີ. ກົ້ນມັນ ກົ້ນມັນ ອັນນີ້ເປື່ອຍ ຫຍ້ຳກວ່າ. ໂອ້ຍ ເນາະ ເອົາ ຈົ່ງໄວ້ໃຫ້ແດ່ເດີຊັ້ນເດີ ຄຶດຢາກນຳອີກແລ້ວໄດ໋ບາດນີ້. ເອົ້າ ໝູ່ພາກິນ ຫິວແລ້ວ. ດຽວຈັ່ງຄ່ອຍອອກໄປກິນນຳກັນ. ເຮີ້ຍ ເຮັດແນວໃດ? ມານຳກັນຕິ. ມານຳກັນ ມານຳໃດ? ມັນໄດ້ຫາແດ່ເນາະ. ໂດຍ ອັນແມ່ນໝາກແຕງໃຫ້ທັງອີ່ຫຼ້າເພິ່ນພໍໄດ້ຕຳມາແລງ. ຂອບໃຈຫຼາຍໆ. ໂດຍ ເປີດກ້ອງບໍ່? ເປີດຢູ່. ສະບາຍດີ ນ້ອງນິວ ສະບາຍດີ. ກຳລັງລົງຄລິບໃຫ້ພີ່ນ້ອງເບິ່ງຢູ່ ເພິ່ນຖ້າເບິ່ງຢູ່. ອົດໃຈລໍຊັ້ນເນາະ. ເອົາໝາກແຕງໃຫ້ທັງນ້ອງເພິ່ນກ່ອນລະ. ເອົາ ພໍໄດ້ຕຳເດີ. ໂດຍ ຂອບໃຈຄືກັນ. ໜາວຊ້ຳເນາະ. ໂດຍ ໂອເຄ ໄປບາດນີ້ເອົາເຂົ້າໄປ ພໍໄດ້ຕຳກິນແລງ. ເຮັດແນວໃດເຮີ້ຍ ວິວເຮົາຄູ່ມື້ນີ້ ຮະ? ຈັ່ງວ່ານີ້ແຫຼະ ເຮັດໃດໆ ຈະຂ້ອຍກໍໃຫ້ຄຳຕອບບໍ່ໄດ້ແລ້ວໂຕນີ້. ຊິລອດຢູ່ບໍ່ເດືອນ? ຫື? ຊິລອດຢູ່ບໍ່ເດືອນ? ຈັ່ງວ່ານີ້ແຫຼະ ຊິວ່າແນວໃດ. ເຮົາກໍວ່າເຮັດດີທີ່ສຸດແລ້ວແຫຼະ. ປີນໄອ້ນີ້ກໍປີນເລີຍຕິ. ທຳດີທີ່ສຸດແຫຼະ ເຮົາກໍໄດ້ ອັນນີ້ກໍໄດ້ ໄປຫາຢູ່. ຫື? ໃຜລະ? ເຮັດໃໝ່ເຮົາກໍໄປຫາຢູ່. ສຸດແຕ່ໄປພີ່ນ້ອງເອີຍ ເຮັດໃໝ່ນັ້ນກະ ແຕ່ຈັກເຮັດໃດຈັ່ງຊິໂດນໃຈ FC ເພິ່ນ. ເອົາ ສູ້ໆໄປນຳກັນນີ້ແຫຼະເຮີ້ຍ ເຮັດໃດໆຊະ. ຄຳມື້ໃດມື້ໜຶ່ງ ຄຳບໍ່ເຫັນຂ້ອຍອອກມານະ ບໍ່ຕ້ອງແປກໃຈເດີ. ແມ່ນແລ້ວ ແມ່ນແລ້ວ. ຄຳຂ້ອຍບໍ່ໄດ້ອອກມາວຽກນະ ແມ່ນແລ້ວ. ຫາຊິໄດ້ເງິນ 3 ເດືອນ 4 ເດືອນ 5 ເດືອນ. ເອົາ ສູ້ໆ ພີ່ນ້ອງ. ຕົວະໃດ? ເອົາ ບໍ່ໄດ້ຕົວະ ໃຫ້ເບິ່ງໂລດດຽວນີ້. ເອົາເບິ່ງແມ່. ນີ້ ເອົາແມ່. ເຫັນບໍ່ ຂ້ອຍເປີດໃຫ້ເຈົ້າເບິ່ງມື້ນັ້ນນະ. ມື້ໃດ? 3 ເດືອນ ຂຶ້ນມື້ນັ້ນເທົ່າໃດ? ລວມປະມານ 7 ເດືອນນີ້ແຫຼະ. ເອົ້າ 7-8 ເດືອນ ເພີ່ມໄປໄດ້ບາດນີ້. ຂ້ອຍບໍ່ໄດ້ເບິ່ງ 3 ມື້ເດ້. ບໍ່ກ້າເຂົ້າເບິ່ງ. ເອົາ ໂອເຄ ໂອເຄ ຊັ້ນສູ້ໆເດີ ເດີ ໝູ່ຄູ່ຄືກັນແຫຼະ ໄປກໍໄດ້ເນາະ. ໄປ ຢູ່ດີມີແຮງ. ໂດຍ ພີ່ນ້ອງເອີຍ ໄປເນາະ ຂອບບຸນຂອບຄຸນຫຼາຍໆ. ສຳລັບຄລິບນີ້ ບ່າວຕູນຈົບລົງພຽງສ່ຳນີ້ກ່ອນເດີ ພີ່ນ້ອງເດີ. ສຳບາຍດີເດີ.